ບັນດານັກຮຽນນັກສຶກສາທີ່ກຳລັງສຶກສາພາສາຈີນເນາະ. ໂອເຄ ຄລິບວິດີໂອໂຕນີ້ ເຮົາຈະສອນກ່ຽວກັບຄຳສັບເນາະ. ໂອເຄ ດຽວນີ້ພວກເຮົາມາເລີ່ມຮຽນເລີຍ. 生词 生词 ແປວ່າຄຳສັບ. 生词 ແປວ່າຄຳສັບ. ໂອເຄ ຄຳສັບທີໜຶ່ງ 英语 英语 英文 英文 ແປວ່າພາສາອັງກິດ. 英语 英语 英文 英文 ແປວ່າພາສາອັງກິດ. ໂອເຄ ຄຳສັບທີສອງເນາະ 法文 法文 法语 法语 ແປວ່າພາສາຝຣັ່ງ. ໂອເຄ ຄຳສັບທີສາມ 普通话 普通话 ແປວ່າພາສາກາງ. 普通话 普通话 ແປວ່າພາສາກາງເນາະ. ໂອເຄ ຄຳສັບທີສີ່ 俄语 俄语 ແປວ່າພາສາຣັດເຊຍ. 俄语 俄语 ແປວ່າພາສາຣັດເຊຍ. ໂອເຄ ຄຳສັບທີຫ້າ 美语 美语 ແປວ່າພາສາອາເມລິກາ. 美语 美语 ແປວ່າພາສາອາເມລິກາ. 日语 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 ແປວ່າພາສາຍີ່ປຸ່ນ. ໂອເຄ ຄຳສັບທີເຈັດ 韩语 韩语 ແປວ່າພາສາເກົາຫຼີ. 韩语 韩语 泰语 泰语 ແປວ່າພາສາໄທ. 泰语 ແປວ່າພາສາໄທ. ໂອເຄ ນອກຈາກນີ້ເຮົາຈະມາຮຽນຕົວຢ່າງເນາະ. ເຮົາຈະເຮັດວິທີຕົວຢ່າງນີ້ໃຫ້ເບິ່ງເນາະ. ເຮົາຈະອ່ານໃຫ້ ຄືຕົວຢ່າງ A ຈະມີ A ກັບ B ເນາະ ແປວ່າບົດສົນທະນາໜ້ອຍໜຶ່ງເນາະ ເປັນສອງປະໂຫຍກເນາະ. ໂອເຄ A 你喜欢学什么？ ເວົ້າຜິດໜ້ອຍໜຶ່ງເນາະ. 你喜欢学什么语言？你喜欢学什么语言？ ເຈົ້າມັກຮຽນພາສາຫຍັງ? 你喜欢学什么语言？ ເຈົ້າມັກຮຽນພາສາຫຍັງ? ໂອເຄ B ກໍຕອບວ່າ 我喜欢学日语和美语。我喜欢学日语和美语。 ໂອເຄ ຂ້ອຍມັກຮຽນພາສາຍີ່ປຸ່ນ ແລະ ພາສາອາເມລິກາ. ເນາະ ແປຄວາມໝາຍເນາະ. ໂອເຄ ເຮົາຈະເຮັດວິທີຄືເກົ່າເນາະ C ກັບ D ເນາະ. C ເວົ້າ ແລະ D ຕອບ ແຕ່ໂຕນີ້ເຮົາຈະບໍ່ໃຊ້ພາສາໃສ່ເດີ ແລ້ວໂຕນີ້ໃຫ້ພວກເຈົ້າໃສ່ເນາະ ພວກເຈົ້າມັກພາສາໃດ ເອົາພາສາໃດມາໃສ່ຢູ່ນີ້ກໍໄດ້. ນີ້ຄື C ໂຕນີ້ເນາະ. 你喜欢学什么语言？你喜欢学什么语言？ D ຕອບວ່າ 我喜欢学 ເຕີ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  我喜欢学 ເຕີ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 . ໂອເຄ ເຈົ້າຊິເອົາ 泰语 韩语 日语 ມາໃສ່ໃສ່ນີ້ກໍໄດ້ເດີ ແລ້ວແຕ່ເຈົ້າເດີ. ໂອເຄ ພວກເຮົາກັບມາທວນຄືນຄຳສັບອີກເທື່ອໜຶ່ງເນາະ. ໂອເຄ ຄືຄຳສັບທີໜຶ່ງ 英语 英语 文 英文 英文 ແປວ່າພາສາອັງກິດ. 法文 法文 法语 法语ຫຼືວ່າພາສາຝຣັ່ງ ພາສາຝຣັ່ງຕົວນີ້ເນາະ 普通话 普通话 ຫຼືວ່າພາສາກາງ 俄语 俄语 ແປວ່າພາສາຣັດເຊຍ 美语 美语 ແປວ່າພາສາອາເມລິກາ 日语 日语 ແປວ່າພາສາຍີ່ປຸ່ນ 韩语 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 ແປວ່າພາສາເກົາຫຼີ 泰语 泰语 ແປວ່າພາສາໄທ. ໂອເຄ ມື້ນີ້ພວກເຮົາຮຽນຮອດນີ້ເນາະ ເຈີກັນຄລິບຕໍ່ໄປເດີ. ໂອເຄ ຂໍຂອບໃຈ.